ມາຄົບເບິດແລ້ວເນາະ ລູກເຕົ້າກໍໄດ້. ມື້ນີ້ພໍ່ມີຂ່າວດີຊິບອກພວກເຈົ້າເດີ. ຂ່າວດີຫຍັງພໍ່? ແມ່ນ ຂ່າວດີຫຍັງພໍ່? ກໍຄືພວກເຈົ້າຮູ້ຫັ້ນແຫຼະ ແມ່ຂອງພວກເຈົ້າຫັ້ນເຈດຈິໂດຍໄປຫຼາຍປີແລ້ວ. ພໍ່ນີ້ກໍຂາດຂອງມາຕະຫຼອດ. ຫາກແຕ່ວ່າມື້ນີ້ມີຂ່າວດີແລ້ວ. ນີ້ຊິແນະນຳໃຫ້ພວກເຈົ້າຮູ້ເດີນີ້. ອັນນີ້ແມ່ໃໝ່ພວກເຈົ້າ ແມ່ແສງເດີນີ້. ສະບາຍດີທຸກຄົນ. ຕໍ່ໄປນີ້ພວກເຈົ້າເອີ້ນເພິ່ນວ່າແມ່ເດີ. ໃຫ້ຮັກເພິ່ນຄືແມ່ອີ່ຫຼີໃດ໋. ຊິເອີ້ນແມ່ຈັ່ງໃດ? ຂ້ອຍເບິ່ງຫັ້ນ ອາຍຸກໍຄືຊິສູສີກັບຂ້ອຍນີ້ແຫຼະ. ແມ່ນ ຂ້ອຍເອີ້ນບໍ່ລົງດອກ. ເຈົ້າເອົາເມຍຫັ້ນນາພໍ່ ເຈົ້າກໍເອົາສົມໄວເຈົ້າແດ່. ອັນນີ້ເຈົ້າເອົາສ່ຳນີ້ ຂ້ອຍບໍ່ຈັກຊິເອີ້ນໄດ໋ພໍ່. ແມ່ນ ຂ້ອຍບໍ່ເຫັນດີພໍ່ເອີຍ. ໂທ້ ພວກມຶງນີ້ຕໍ່ຕ້ານກູບໍ່? ບັກພອງສີເດ ມຶງວ່າແນວໃດ? ເຈົ້າບໍ່ຕ້ອງເວົ້າດອກອ້າຍພອງສີ ຂ້ອຍກໍຮູ້ຄືກັນວ່າເຈົ້າຄຶດຄືກັນກັບຂ້ອຍ ແມ່ນບໍ່? ໂທ້ ພວກມຶງນີ້ເປັນນຳກັນເບິດເນາະ ຂັດຂວາງຄວາມສຸກຂອງກູ. ພວກມຶງຊິໃຫ້ກູຢູ່ຄົນດຽວນີ້ບໍ່ ຈົນຕາຍຫັ້ນ? ມັນກໍດີແຕ່ວ່າແມ່ແສງມາສ້າງຄວາມບັນເທີງໃຫ້ກູ. ເຈົ້າກໍສ້າງຄວາມບັນເທີງຂ້ອຍຄືກັນເຮີ້ຍ. ໂອ້ຍ ຈະແມ່ນພວກເຈົ້າບັນເທີງເນາະ. ພວກເຈົ້າຊິຄຶດກັບຂ້ອຍຈັ່ງໃດກໍຢ່າ ຂ້ອຍຫັ້ນກໍຮັກອ້າຍເປັງ ກໍຮັກພວກເຈົ້າຄືກັນຫັ້ນລະ. ເຫັນບໍ່ ແມ່ແສງລາວບໍ່ໄດ້ຄຶດຫັ້ນຄຶດນີ້ ມີແຕ່ພວກມຶງຫັ້ນຄຶດແນວບໍ່ດີ. ອີ່ຫຍັງກໍຢ່າ ຕໍ່ໄປນີ້ແມ່ແສງລາວຊິມາຢູ່ນຳເຮົາ ພວກເຈົ້າຕ້ອງເຮັດໂຕດີໆກັບລາວ. ໃຜຊິເຮັດອີ່ສັງໃຫ້ເມຍເຈົ້າໄດ້? ເອົາໆ ກໍຊັ້ນເລືອກແຖວ. ລູກເຈົ້ານີ້ບໍ່ມີໃຜເຫັນດີນຳຈັກຄົນເນາະ. ຕໍ່ໄປພວກມັນຊິຍອມຮັບເຈົ້າເອງດອກເຮີ້ຍ. ແຕ່ວ່າຂ້ອຍເຫັນລູກເຈົ້າໃສ່ຄຳມີແຕ່ຜູ້ສິ້ນບັກໃຫຍ່ບັກໃຫຍ່. ເຈົ້າຫາມາໃຫ້ຂ້ອຍໃສ່ແດ່ຕິເຮີ້ຍ. ເອີນາ ມັນບໍ່ຍາກດອກໂຕນັ້ນນະ. ເຈົ້າວ່າຈັ່ງໃດ? ເຈົ້າວ່າສະພໍ່ເພິ່ນເຮັດຖືກຢູ່ບໍ່ແນວນີ້? ເຈົ້າບໍ່ຕ້ອງເວົ້າດອກອ້າຍພອງສີ ຂ້ອຍຮູ້ດີວ່າເຈົ້າຄຶດຄືຂ້ອຍ. ສະພໍ່ເພິ່ນເຮັດບໍ່ຖືກຫັ້ນແຫຼະແນວນີ້ ເມຍເພິ່ນຫັ້ນກໍສ່ຳພວກເຮົານີ້ແຫຼະ. ຫາກມາຄຶດຈັ່ງໜຶ່ງກໍປ່ອຍລາວຊະ ຄວາມສຸກຂອງລາວ. ເບິ່ງເມຍໃໝ່ລາວກໍຄືຊິດີຢູ່ດອກ. ດີບໍ່ຫວາ? ຂ້ອຍຢ້ານແຕ່ເຂົາມາຕົວະເອົາເງິນເພິ່ນຫັ້ນຕິ. ແນວໃດເມຍເດັກນ້ອຍ. ເຈົ້າບໍ່ຕ້ອງເວົ້າດອກອ້າຍພອງສີ ຂ້ອຍຮູ້ວ່າເຈົ້າຊິເວົ້າຫຍັງຫັ້ນ. ເຈົ້າຄຶດຄືຂ້ອຍນີ້ແຫຼະ ປ່ອຍລາວຊະ ຄວາມສຸກຂອງລາວອີ່ພໍ່ຫັ້ນ. ແມ່ ຈະກິນເຂົ້າແລ້ວບໍ່? ແມ່ ມຶງແຕ່ງໄວ້ໃຫ້ກູສະແຕກແລ້ວບໍ່ຊະ? ຄັນຊັ້ນຖ້າຄາວໜຶ່ງເດີ ຈັກໜ່ອຍຂ້ອຍແຕ່ງມາໃຫ້ກິນ. ເຊີນ ແຕ່ງມາໄວໆນີ້ເດີ ກູຫິວຈົນໄສ້ຊິຂາດແລ້ວນີ້. ມາແລ້ວແມ່ນີ້ ແກງໜໍ່ໄມ້ແຊບໆ. ເບິ່ງເດີ ເອີ້ນອ້າຍພອງສີກັບສະກຸມາກິນກ່ອນ. ມຶງຊິເອີ້ນພວກມັນມາອີ່ຫຍັງ? ກໍເອີ້ນເຂົາມາກິນເຂົ້ານີ້ຕິແມ່ ພວກເຂົາບໍ່ທັນໄດ້ກິນ ຂ້ອຍກໍຍັງບໍ່ທັນໄດ້ກິນຄືກັນ. ໂຫ ມຶງຊິມາກິນເຂົ້າຮ່ວມພາກູນີ້? ເຮັດຈັ່ງໃດຊັ້ນແມ່ ຂອງກິນມີເທົ່ານີ້ນີ້ແຫຼະ. ຄັນມີເທົ່ານີ້ພວກມຶງກໍບໍ່ຕ້ອງສະແຕກ ເບິດເຮືອນນີ້ມີແຕ່ພໍ່ມຶງຮ່ວມພາກັບກູໄດ້. ແຕ່ຜ່ານມານີ້ ຢູ່ເຮືອນເຂົາກໍກິນພາດຽວກັນເບິດໄດ໋ແມ່. ໂອ້ ແລ້ວພວກມຶງຄິດວ່າກູຊິອີ່ມຕິ ພວກມຶງມາກິນນຳ? ໄປໜີ. ອີກຸ້ງ ມາມ້ຽນພາເຂົ້າ. ບັກພອງສີ ເອົານ້ຳມາໃຫ້ກູກິນ. ກູໃຊ້ມຶງຖາງຫຍ້າ ມຶງຖາງແລ້ວບໍ່? ມຶງບໍ່ຕ້ອງເວົ້າ ກູຮູ້ແລ້ວວ່າມຶງບໍ່ທັນເຮັດຫັ້ນ. ໄປ ໄປເຮັດ. ໂອ້ ມື້ນີ້ເມື່ອຍອີ່ຫຼີເຮີ້ຍ ວຽກຫຼາຍອີ່ຫຼີມື້ນີ້. ກໍເມື່ອຍແດ່ຫັ້ນເດ້ເຮີ້ຍ. ກິນແລ້ວບໍ່ເຂົ້າທ່ຽງຫະ? ກິນແລ້ວເຮີ້ຍ ກິນເຝີມາແຕ່ນອກ. ວ່າແຕ່ເຈົ້າກິນແລ້ວຕິ? ຍັງເຮີ້ຍ ຂ້ອຍຫັ້ນແຕ່ງກິນໄປແລ້ວ ແຕ່ງໄວ້ຖ້າເຈົ້າຫັ້ນແຫຼະ. ແຕ່ລູກຫັ້ນກິນເບິດກ່ອນ ບໍ່ເອີ້ນຂ້ອຍ. ອ້າວ ເດັກນ້ອຍຊຸມນີ້ ມັນຊິມາເປັນຈັ່ງຊີ້? ຫັ້ນຕິເຮີ້ຍ ຄັນຊິເວົ້າຫຼາຍ ຂ້ອຍກໍບໍ່ແມ່ນແມ່ຄິງເຂົາ ແຕ່ນີ້ເຂົາກໍຍັງຊັງຂ້ອຍພໍແຮງລະ. ບໍ່ເປັນຫຍັງເຮີ້ຍ ຂ້ອຍຊິພາເຈົ້າອອກໄປກິນເຝີດອກ. ໄປຈັ່ງໃດເຮີ້ຍ ຂ້ອຍຖາງຫຍ້າຍັງບໍ່ທັນແລ້ວຊ້ຳ ຈັກໜ່ອຍຂ້ອຍຊິໄປຖາງຕໍ່. ອ້າວ ກໍໄດ້ວ່າໃຫ້ບັກພອງສີມັນຖາງ ແລ້ວມັນບໍ່ໄດ້ຖາງບໍ? ບໍ່ນາເຮີ້ຍ ຊິມີຜູ້ໃດເຮັດ ມີແຕ່ຂ້ອຍຕິຜູ້ດຽວເຮັດແຕ່ເຊົ້າຢູ່ນີ້. ໂອ້ຍ ເດັກນ້ອຍຊຸມນີ້ ມັນກໍຕັ້ງໂພດອີ່ຫຼີໃດ໋. ເບິ່ງ ຂ້ອຍຊິໄປຮ້າຍມັນເບິ່ງ. ບໍ່ຮ້າຍເຂົາດອກເຮີ້ຍ ແຕ່ນີ້ເຂົາກໍຊັງຂ້ອຍພໍແຮງດະ. ຂ້ອຍຢາກໃຫ້ເຂົາຮັກຂ້ອຍເຮີ້ຍ ຂ້ອຍບໍ່ຢາກໃຫ້ເຂົາຊັງຂ້ອຍ. ຫັ້ນຕິ ເຈົ້າຫັ້ນກໍໃຈດີເກີນໄປ ພໍຮ້າຍເຈົ້າກໍຮ້າຍເຂົາແດ່ ເຂົາເປັນລູກເປັນເຕົ້າ. ກະຢ່າເຂົາເຖາະເຮີ້ຍ ມື້ໜຶ່ງເຂົາຊິເຫັນຄວາມດີຂອງຂ້ອຍດອກ. ບໍ່ໄດ້ ບໍ່ໄດ້ ເບິ່ງ ຂ້ອຍຊິໄປຈັດການພວກມັນ. ວກມຶງນີ້ຊັງເມຍກູ. ອ້າວ ຂ້ອຍຊັງເມຍເຈົ້າອີສັງພໍ່? ແມ່ນ ຂ້ອຍຊັງອີສັງ? ມຶງບໍ່ຕ້ອງເວົ້າ. ພວກມຶງເປັນລູກເປັນເຕົ້າ ແທນທີ່ຊິແຕ່ງຢູ່ຄົວກິນໃຫ້ແມ່ ພັດໃຫ້ແມ່ແຕ່ງໃຫ້ກິນ. ຊ້ຳບໍ່ພໍ ຍາມກິນກໍກິນປະແມ່ອີກ ບໍ່ຈົ່ງບໍ່ຍອມໃຫ້ແມ່. ບໍ່ໜາພໍ່ ຂ້ອຍກໍແຕ່ງໃຫ້ລາວກິນຢູ່ ເມຍເຈົ້າຫັ້ນ. ແມ່ນ ຈະໄດ້ຍິນມາແຕ່ທາງໃດ ວ່າຂ້ອຍບໍ່ແຕ່ງຢູ່ແຕ່ງກິນໃຫ້ລາວຫັ້ນ? ກູຮູ້ກໍແລ້ວກັນ. ພວກມຶງນີ້ພວກລູກຊົ່ວ ເຖິງພວກມຶງຊິບໍ່ຮັກເຂົາ ພວກມຶງໃຫ້ກຽດເຂົາແດ່ ໃນນາມເປັນເມຍກູ. ມັນບໍ່ແມ່ນຄືເຈົ້າຄິດນະພໍ່. ຊິມາເວົ້າ ພວກມຶງນີ້ຊົ່ວ ຊ້ຳບໍ່ພໍ ແຕ່ງລາວໄປຖາງຫຍ້າອີກ. ພວກມຶງນີ້ຂວາງ. ເຮີ້ຍ ຂ້ອຍຈັດການພວກມັນໃຫ້ເດ້ ພວກນັ້ນ. ໂອ້ຍ ເຈົ້າຈະມາໄປຮ້າຍລູກຮ້າຍເຕົ້າເຮີ້ຍ. ອີ່ຕົນເຂົາແຫຼະເຮີ້ຍ ເຂົາແຮ່ງບໍ່ມີແມ່. ຫ້ວຍ ພວກແນວພວກມັນເຮັດບໍ່ຖືກ. ບໍ່ຖືກກໍຄ່ອຍບອກຄ່ອຍສອນເອົາເຮີ້ຍ ເຮັດຈັ່ງໃດລະລູກ? ຫັ້ນຕິ ເຈົ້າຫັ້ນໃຈດີເກີນໄປແສງເອີຍ. ແນວນີ້ແຫຼະ ເດັກນ້ອຍມັນຈຶ່ງບໍ່ນັບຖື. ອີສັງກະຢ່າ ເຈົ້າຢ່າຮ້າຍເຂົາຫຼາຍ. ຈັ່ງໃດເຂົາກໍເປັນລູກເຮີ້ຍ. ເຖິງຂ້ອຍຊິບໍ່ແມ່ນແມ່ເຂົາ ຂ້ອຍກໍຮັກເຂົາຄືລູກຄືເຕົ້າອີ່ຫຼີເດ້ເຮີ້ຍ. ໂອ້ຍ ເຈົ້ານີ້ເປັນຄົນດີອີ່ຫຼີນີ້ ຫາດີສ່ຳເຈົ້າໃນໂລກນີ້ຄືຊິບໍ່ມີແລ້ວແຫຼະ. ເຈົ້າກໍເວົ້າເກີນໄປເຮີ້ຍ. ເອົາ ຂ້ອຍຊິໄປວຽກກ່ອນ. ຄັນມັນເຮັດຫຍັງບໍ່ດີ ເທື່ອໜ້າບອກຂ້ອຍໂລດ. ສາວແສງ ເຈົ້າເວົ້າຫຍັງກັບອີ່ພໍ່ ລາວຈັ່ງມາຮ້າຍພວກຂ້ອຍນີ້? ໂອ້ ເວົ້າແລ້ວວ່າສາວແສງ ມຶງບໍ່ນັບຖືວ່າກູເປັນແມ່ບໍດຽວນີ້? ທຳອິດກໍຊິນັບຖືຫັ້ນແຫຼະ ແຕ່ເຈົ້າເຮັດບໍ່ໃຫ້ນັບຖື. ບໍ່ນັບຖືກໍບໍ່ນັບຖື ກູກໍບໍ່ໄດ້ສະອອນ. ວ່າແຕ່ເຈົ້າໄປເວົ້າອີ່ຫຍັງກັບອີ່ພໍ່ ອີ່ພໍ່ລາວຈັ່ງມາຮ້າຍພວກຂ້ອຍ. ເວົ້າເບິດ ແນວໃດບໍ່ດີກູຫາໃສ່ພວກມຶງເບິດ. ໂອ້ ມຶງຢຸດດຽວນີ້ ບັກພອງສີ ມຶງບໍ່ຕ້ອງເວົ້າ. ເຈົ້າຫັ້ນແຫຼະບໍ່ຕ້ອງເວົ້າ. ບໍ່ມີວຽກບໍ່ມີງານ ຍົວໃຫ້ພໍ່ລູກເຂົາຜິດກັນ ຂວາງໄດ໋ເຈົ້ານີ້. ເຮົາກໍຮູ້ຊະບໍ່ວ່າກູຂວາງ ກູກໍຄົນແນວນີ້ແຫຼະ ກູຄົນຂວາງ. ຊົ່ວໆແນວນີ້ ອີ່ພໍ່ກໍຍັງເອົາມາເປັນເມຍເນາະ. ຜູ້ຊາຍເຂົາກໍມັກຊົ່ວໆແນວນີ້ແຫຼະ ຄົນຊົ່ວໆຈັ່ງຊີ້ແຫຼະ ຜູ້ຊາຍເຂົາມັກ. ໂອ້ຍ ຈະແມ່ນຈະໜ້າລ້ານເນາະ ຄາລາຈະປານນີ້ຈະຍັງບໍ່ສະທົບສະຖານ. ແມ່ນ ຈະແມ່ນຈະຂວາງ ຈະແມ່ນຈະເມິນ. ພໍໃຈ ມີຫຍັງບໍ່? ເອີ ມື້ໜຶ່ງຂ້ອຍຊິໃຫ້ອີ່ພໍ່ລາວໄລ່ເຈົ້າໜີ. ເຊີນ ຄັນມີປັນຍາ. ເປັນຈັ່ງໃດ ພວກເຈົ້າມີຫຍັງບໍ່ຊິເວົ້າກັບພໍ່? ວ່າແຕ່ເມຍເຈົ້າໄປໃສລະ? ລາວບໍ່ທັນຕື່ນ. ກໍແນວພວກມຶງປະລາວເຮັດວຽກຜູ້ດຽວຈົນເດິກ. ວ່າແຕ່ພວກມຶງມີວຽກຫຍັງເອີ້ນກູມາ? ຂ້ອຍຢາກບອກເຈົ້າວ່າເຈົ້າຢ່າສູ່ເຊື່ອເມຍເຈົ້າຫຼາຍ. ເມຍເຈົ້າບໍ່ໄດ້ດີຄືເຈົ້າຄິດເດີ. ແມ່ນ ລາວມັກຫາເລື່ອງໃຫ້ເຈົ້າຮ້າຍພວກຂ້ອຍນີ້. ຢຸດ ບັກພອງສີ ມຶງບໍ່ຕ້ອງເວົ້າ. ພວກມຶງນີ້ຊົ່ວໃດ໋ ມາເວົ້າໃຫ້ເມຍກູວ່າເມຍກູບໍ່ດີນີ້. ຂອງລາວບໍ່ດີອີ່ຫຼີ. ພວກມຶງຫັ້ນຊິໃຫ້ລາວດີສ່ຳໃດອີກ? ວຽກເຮືອນວຽກຊານ ແຕ່ງຢູ່ແຕ່ງກິນກໍມີແຕ່ລາວ ແລ້ວພວກມຶງຊິເອົາແບບໃດອີກ? ໂອ້ຍ ຈະຢ່າສູ່ບ້າຫຼາຍພໍ່. ວຽກເຮືອນວຽກຊານ ແຕ່ງຢູ່ແຕ່ງກິນກໍມີແຕ່ພວກຂ້ອຍນີ້ແຫຼະເຮັດ. ພວກມຶງນີ້ກໍຈະແມ່ນຂວາງອີ່ຫຼີເດີ. ອາດຈະແມ່ນພວກມຶງຊັງເມຍກູແທ້ເນາະ. ຫາຄວາມບໍ່ຈິງໃສ່ເມຍກູອີ່ຫຼີ. ກູວ່າພວກມຶງນີ້ກໍໃຫຍ່ເບິດແຫຼະ ກໍພໍອອກເຮືອນອອກຊານເບິດແຫຼະໄປ. ຫ້ວຍ ຈະເວົ້າແນວນີ້ ຈະຊິໄລ່ພວກຂ້ອຍໜີບໍ່ພໍ່? ກູບໍ່ໄດ້ໄລ່ ແຕ່ກູຢາກໃຫ້ພວກມຶງໄປໃຊ້ຊີວິດເບິ່ງວ່າມັນຊິເປັນແນວໃດ. ເຈົ້າກໍຫຼົງເມຍເຈົ້າໂພດພໍ່ເອີຍ ເລີຍບໍ່ຟັງລູກຟັງເຕົ້າ. ຢຸດ! ມຶງບໍ່ຕ້ອງເວົ້າ ບັກພອງສີ. ພວກມຶງຄືກັນ ຄັນພວກມຶງບໍ່ປ່ຽນບໍ່ແປງນີ້ ພວກມຶງຊິບໍ່ໄດ້ຢູ່ນຳກູແຫຼະ ກູເບິ່ງຄັກແດ່. ແຕ່ນີ້ຕໍ່ໄປຫັ້ນ ພວກມຶງຢ່າເວົ້າໃຫ້ເມຍກູອີກເດີ. ຄັນກູໄດ້ຍິນນີ້ມີບັນຫາໂລດກັບກູນີ້. ໂອ້ຍ ໄປໃສລະ? ເອົ້າ ເງິນກັບຄຳໄປໃສເບິດບາດນີ້? ໂອ້ ຕາຍ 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 ບາດນີ້. ໂອ້ຍ ຕາຍບາດນີ້ ເງິນກໍບໍ່ເຫັນ ຄຳ 5-6 ບາດກໍບໍ່ເຫັນ. ໂອ້ຍ ຕ້ອງແມ່ນລູກຂວາງຊຸມນັ້ນແຫຼະເອົາໄປ. ເບິ່ງ ຊິໄປຈັດການພວກມັນກ່ອນ. ໂອ້ ມຶງມາຢູ່ນີ້ເນາະ ອີຂວາງ. ອ້າວ ມັນເປັນຈັ່ງໃດດຽວນີ້ພວກມຶງ? ກໍເປັນອີສັງ? ຍັງຊິມີໜ້າມາຖາມ. ມຶງແມ່ນບໍ່ລັກເງິນກັບລັກຄຳກູມາ? ເວົ້າໄປ. ຊິເວົ້າໄປອີ່ຫຍັງ? ກູໄປຫາບັກພອງສີ ພອງສີກໍວ່າບໍ່ໄດ້ເອົາ. ກູໄປຫາອີກຸ້ງ ອີກຸ້ງກໍບໍ່ໄດ້ເອົາ. ພວກນັ້ນບໍ່ໄດ້ເອົາ ກໍຊິແມ່ນມຶງນີ້ຕິເອົາ. ເອົ້າ ພໍ່ ຈະເປັນບ້າຊັ້ນບໍ? ຢູ່ຊື່ໆກໍຊິມາຫາເລື່ອງໃສ່ຂ້ອຍ. ບໍ່ແມ່ນເມຍເຈົ້າບໍ່ເອົາໄປ? ຫັ້ນເດ ອັນຄັນເວົ້າແລ້ວກໍຖິ້ມໂທດໃສ່ເມຍກູອີກ. ອັນສາວແສງຫັ້ນລາວບໍ່ແມ່ນຊິຄົນແນວນັ້ນເດີ. ສາວແສງນັ້ນລາວດີຄືຫຍັງນີ້ ບໍ່ແມ່ນລາວຊິຊົ່ວຄືພວກມຶງນີ້ ພວກລູກເນລະຄຸນ. ຫ້ວຍພໍ່ ຂ້ອຍບໍ່ໄດ້ເອົານາ ໃຫ້ເຈົ້າໄປຖາມເມຍເຈົ້າຄືນເບິ່ງຫັ້ນ. ນັ້ນເດ ຍັງຊິມາເວົ້າໃສ່ເມຍກູອີກ. ເອີ ມຶງບໍ່ຮັບແລ້ວກໍແລ້ວ ກູແຈກກູທານຂອງມຶງໄປຊະ. ເຈົ້າກໍຟັງເຫດຟັງຜົນແດ່ຕິວ່າພໍ່. ອັນນີ້ຟັງແຕ່ເມຍເຈົ້າ. ແນວເມຍກູເປັນຄົນດີ ດີເລີດປະເສີດສີ ບໍ່ມີໃຜທຽບໃນໂລກນີ້. ພໍ່ ຂ້ອຍມີເລື່ອງຊິບອກ. ເລື່ອງອີ່ຫຍັງ? ບໍ່ວ່າຕິຊິຫາເລື່ອງໃສ່ເມຍກູອີກ. ບໍ່ໄດ້ຫາເລື່ອງດອກ ຊິເວົ້າຄວາມຈິງສູ່ເຈົ້າຟັງ. ເຈົ້າຢ່າສູ່ເວົ້າ ອ້າຍພອງສີ ຂ້ອຍຊິບອກລາວເອງ. ເຈົ້າຮູ້ບໍ່ວ່າເມຍເຈົ້າຕິດຜູ້ບ່າວນ້ອຍ? ແມ່ນ ບໍ່ຈັກໂອນເງິນໂອນຄຳ ຊື້ໂທລະສັບໃຫ້ເຂົາ. ຫັ້ນເດ ກູວ່າແລ້ວ ພວກມຶງຊິມາຫາເລື່ອງໃສ່ເມຍກູອີກແລ້ວ. ພໍ່ເອີຍ ເຈົ້າກໍຟັງຂ້ອຍແດ່ຕິຫວາ ພວກຂ້ອຍເປັນລູກເຈົ້າໃດ໋ນີ້. ແມ່ນ ເຈົ້າເຫັນຄົນອື່ນດີກວ່າລູກ. ຊິຄົນອື່ນຈັ່ງໃດ ເມຍກູສາວແສງຫັ້ນ ອັນລາວຫັ້ນດີແສນດີ. ອັນພວກມຶງຫາເລື່ອງແຕ່ມາໂຈມຕີລາວເນາະ. ພວກມຶງນີ້ມັນຕັ້ງລູກຂວງອີ່ຫຼີໃດ໋. ຫ້ວຍພໍ່ ທີ່ຂ້ອຍມາເຕືອນເຈົ້ານີ້ຍ້ອນຄວາມຫວັງດີເດ້ພໍ່. ຫວັງດີອີ່ຫຍັງດຽວນີ້? ກູເບິ່ງຄັກແລ້ວ ພວກມຶງກັບກູນີ້ຢູ່ນຳກັນບໍ່ໄດ້ແລ້ວ. ໜີໄປພວກມຶງ ພາກັນໜີໄປຈາກເຮືອນກູນີ້. ເຈົ້າໄລ່ພວກຂ້ອຍອີ່ຫຼີບໍ່ນີ້ພໍ່? ເອີ ຄັນພວກມຶງຊິຂວາງແນວນີ້ນີ້ ບໍ່ຕ້ອງຢູ່ນຳກັນ. ພໍ່ ຂ້ອຍຖາມເຈົ້າຄວາມຊື່ ເຈົ້າກໍຄິດວ່າຂ້ອຍເປັນລູກຢູ່ບໍ່? ແລ້ວພວກມຶງຄິດວ່າກູເປັນພໍ່ຢູ່ບໍ່? ຫາເລື່ອງໃສ່ເມຍກູເລີຍຢູ່. ເອີ ຄັນເຈົ້າເຫັນຜູ້ອື່ນດີກວ່າລູກ ໃຫ້ຂ້ອຍໜີ ຂ້ອຍກໍຊິໜີ. ຂ້ອຍກໍຊິໜີຄືກັນ. ເຈົ້າບໍ່ຕ້ອງເວົ້າ ອ້າຍພອງສີ ຂ້ອຍກໍຮູ້ວ່າເຈົ້າຊິໜີຄືກັນ. ໄປພວກເຮົາ. ໄປມັນວິດໆຊະ. ໂອ້ຍ ວ່າແຕ່ສາວແສງໄປໃສເດ ບໍ່ເຫັນແຕ່ເຊົ້າພຸ້ນ. ແສງ! ແສງ! ໄປໃສເດ? ເບິ່ງ ໂທຫາເພິ່ນກ່ອນ. ເອີ ເຈົ້າຢູ່ໃສນີ້ເຮີ້ຍ? ຢູ່ກັບຜູ້ບ່າວນ້ອຍຫັ້ນຕິ ຂ້ອຍຊິມາຢູ່ນຳເຈົ້າອີ່ສັງ ເຖົ້າບໍ່ເຖົ້າ. ອ້າວ ທີ່ຜ່ານມາເຈົ້າບໍ່ໄດ້ຮັກຂ້ອຍບໍ່ເຮີ້ຍ? ຈະມາຊ່າງເວົ້າແທ້ ເຖົ້າບໍ່ເຖົ້າກໍຊິໃຫ້ຂ້ອຍຮັກເຈົ້າຊະບໍ່? ຄັນບໍ່ຮັກຂ້ອຍແລ້ວ ເຈົ້າມາຢູ່ນຳຂ້ອຍຫຍັງແຕ່ທີແລກພຸ້ນ? ຂ້ອຍຢາກໄດ້ເງິນເຈົ້າ ຖ້າເຈົ້າບໍ່ມີເງິນຈ້າງ ຂ້ອຍກໍບໍ່ມາຢູ່ນຳເຈົ້າດອກ. ໂອ້ຍ ຄືມາວ່າຈັ່ງຊັ້ນເຮີ້ຍ? ຄັນຊັ້ນເງິນໂຕເຮົາຢືມ ໂຕເອົາເຮືອນໄປຈຳຫັ້ນ ເອົາມາສົ່ງຂ້ອຍຄືນຕິ. ຜູ້ຂີ້ນີ້ ຢາກໄດ້ກໍໄປຟ້ອງເອົາ ຄັນມີຫຼັກຖານ. ໂອ້ຍ ເຈົ້າໂກງຂ້ອຍບໍ່ນີ້ເຮີ້ຍ? ເອີ. ຄັນຊັ້ນເງິນກັບຄຳຢູ່ເຮືອນກໍບໍ່ແມ່ນເຈົ້າບໍ່ເອົາໄປຊັ້ນ? ເອີ ບັກເຖົ້າ. ເອົາມາສົ່ງຂ້ອຍຕິເຮີ້ຍ. ເອົ້າ ຕັດສາຍຊ້ຳບາດນີ້. ໂອ້ຍ ແສງເອີຍ ເຈົ້າຄືມາເຮັດກັບຂ້ອຍຈັ່ງຊີ້? ຂ້ອຍລະຮັກເຈົ້າເອົາແທ້ເອົາວ່າ. ມັນແມ່ນຄືຄວາມລູກບອກເບິດແນວນີ້. ອ້າຍເປັງ ເປັນຈັ່ງໃດເຈົ້າ? ຈັ່ງໃດເສຍໂຕຍ ມີວຽກບໍ່? ບໍ່ມີ ຊິມາບໍ່ດຽວນີ້ຫະ? ເປັນຈັ່ງໃດດຽວນີ້? 3-4 ເດືອນແລ້ວເດ້ ຕົ້ນທຶນກໍບໍ່ສົ່ງ ດອກກໍບໍ່ສົ່ງນີ້. ອ້າວ ສາວແສງເມຍຂ້ອຍລາວບໍ່ໄດ້ສົ່ງຊັ້ນບໍ່ຊັ້ນນະ? ຄືວ່າລາວສົ່ງໃຫ້ຄູ່ເດືອນຢູ່. ສົ່ງຫາອີ່ຫຍັງ? ແຕ່ມື້ຢືມຮອດມື້ນີ້ ຍັງບໍ່ທັນໄດ້ນຳພໍກີບຢູ່ດຽວນີ້. ໂອ້ຍ ຂ້ອຍກໍບໍ່ຮູ້ນຳເພິ່ນແລ້ວ ເງິນຢູ່ນຳເພິ່ນພຸ້ນເບິດ. ເຈົ້າ ຢຸດ ມຶງບໍ່ຕ້ອງເວົ້າ ກູຮູ້ວ່າມຶງຊິເວົ້າຫຍັງຫັ້ນ. ຂ້ອຍບໍ່ສົນວ່າເງິນຊິຢູ່ນຳໃຜ ແຕ່ວ່າສັນຍານີ້ມັນອອກຊື່ເຈົ້າ ເຈົ້າຕ້ອງຮັບຜິດຊອບ. ໂອ້ຍເນາະ ອ້າວ ຕອນເຮົາຕົກລົງກັນຄືວ່າເປັນສັນຍາກູ້ຢືມ ບັດນີ້ຊະມາເປັນສັນຍາຊື້ຂາຍ. ທຸກມື້ນີ້ເຂົາກໍເຮັດຮູບການນີ້ເບິດຫັ້ນແຫຼະ. ຄັນເຈົ້າບໍ່ໃຊ້ ມີແຕ່ວ່າເຈົ້າອອກຈາກເຮືອນຫຼັງນີ້ເດ້. ໂອ້ຍ ຂໍແດ່ເສຍໂຕຍເອີຍ ເງິນກໍເມຍຂ້ອຍເອົາໄປ ໄປລາວກໍໄປເລີຍ ລາວຖິ້ມຂ້ອຍແດ່ດຽວນີ້. ເງິນຄຳກຳແກ້ວ ລາວກໍລັກຂອງຂ້ອຍໄປເບິດ. ຂ້ອຍບໍ່ຢາກຟັງບັນຫາຂອງເຈົ້າ. ບັນຫາຂອງຂ້ອຍຕອນນີ້ຄືຂ້ອຍຢາກໄດ້ເງິນ. ຄັນຂ້ອຍບໍ່ໄດ້ເງິນ ມີແຕ່ວ່າເຈົ້າໜີ. ໂອ້ຍ ຂ້ອຍຂໍແດ່ເສຍໂຕຍເອີຍ ຄັນເຈົ້າໄລ່ຂ້ອຍໜີ ຂ້ອຍຊິໄປຢູ່ໃສ? ລູກເຕົ້າຂ້ອຍໜີຈາກຂ້ອຍເບິດແລ້ວ. ແມ່ນຫຍັງກໍຢ່າ ໃຫ້ເວລາເຈົ້າ 3 ວັນ ໄປຫາດອກມາໃຫ້ຂ້ອຍ. ຄັນບໍ່ໄດ້ ມີແຕ່ວ່າເຈົ້າໜີ. ຄັນເຈົ້າບໍ່ໜີ ເຈົ້າເຈີບັນຫາຊີວິດໜັກໜ່ວງແທ້ໆ. ໂອ້ຍເນາະ ຊິເຮັດຈັ່ງໃດເດບາດນີ້? ເປັນຈັ່ງໃດສະກຸງຄືວ່າໂທບໍ່ໄດ້? ເບິ່ງ ໂທຫາຜ່ອງສີກ່ອນ. ໂອ້ຍ ບໍ່ຢູ່ເຮືອນຊ້ຳບໍນີ້? ປຶ ປຶ ປຶ. ໂອ້ຍ ເປັນຈັ່ງໃດເດບາດນີ້ເນາະ? ໄປທາງໃດເດລູກຂ້ອຍນີ້ ໂທຫາກໍບໍ່ໄດ້. ໂອ້ຍ ເວນກຳຫຍັງເດເນາະ ກູນີ້ເນາະ. ເມື່ອຍກໍພໍເມື່ອຍ ເຂົ້າກໍບໍ່ທັນໄດ້ກິນ. ໂອ້ຍ ບໍ່ໄປດອກ ເມື່ອຍຫຼາຍ ນອນກ່ອນ. ເອົ້າ ແມ່ນຜູ້ໃດມານອນຢູ່ຫັ້ນ? ເອົ້າ ອີ່ພໍ່ ພໍ່ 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 ລຸກ ລຸກ ມານອນອີ່ຫຍັງຢູ່ນີ້? ໂອ້ຍ ພໍ່ມາຫາເຈົ້າ ພໍ່ເມື່ອຍ ພໍ່ກໍເລີຍນອນຖ້າ. ເຈົ້າຄືບໍ່ໂທໃສ່ຂ້ອຍພໍ່? ພໍ່ໂທແລ້ວ ຈັກເທົ່າໃດສາຍ ລູກບໍ່ຮັບ. ວ່າແຕ່ເຈົ້າມາຫາຂ້ອຍ ເຈົ້າມີວຽກບໍ່ພໍ່? ໂອ້ຍ ພໍ່ວ່າຊິມາຂໍຢູ່ນຳເຈົ້າ. ໂທໃສ່ຕາກຸ້ງກໍບໍ່ໄດ້ ໂທໃສ່ຕາພອງສີກໍບໍ່ໄດ້ ຈັກເຂົາໄປໃສເບິດ. ໂອ້ຍ ເຈົ້າຊິໂທຫາເຂົາໄດ້ຈັ່ງໃດ? ສະກຸ້ງກໍໄປຫາທຳງານຢູ່ໄທ ອ້າຍພອງສີກໍຕາຍແລ້ວ. ຮະ? ອ້າຍພອງສີຈະຕາຍແລ້ວ? ພໍ່ຄືບໍ່ຮູ້? ຊິຮູ້ຈັ່ງໃດ ແນວເຈົ້າບໍ່ສົນໃຈນຳລູກນຳເຕົ້າ. ຂ້ອຍໄປຫາຊິບອກຂ່າວ ເຈົ້າກໍບໍ່ອອກມາຫາ. ໂອ້ຍ ພໍ່ຊ່າງມາຊົ່ວແທ້ເດ. ວ່າແຕ່ອ້າຍເຈົ້າຫັ້ນເປັນຫຍັງຈັ່ງຕາຍລູກ? ລາວຜູກຄໍຕາຍ. ເປັນຫຍັງລະເພິ່ນຈັ່ງຜູກຄໍຕາຍ? ເພິ່ນຄຽດວ່າເພິ່ນຫັ້ນບໍ່ໄດ້ເວົ້າ EP 1 ເພິ່ນກໍບໍ່ໄດ້ເວົ້າ EP 2 ມາເພິ່ນກໍບໍ່ໄດ້ເວົ້າ ເພິ່ນກໍເລີຍຂ້າໂຕຕາຍ. ໂອ້ຍເນາະ ເປັນຄວາມຜິດຂອງພໍ່ນີ້ແຫຼະ ບໍ່ໃຫ້ມັນອອກຄວາມຄິດຄວາມເຫັນອີ່ຫຍັງ. ຂ້ອຍກໍຜິດຄືກັນພໍ່ ຂ້ອຍກໍເວົ້າຕັດຄຳລາວຕະຫຼອດ. ວ່າແຕ່ເຈົ້າຫັ້ນເປັນຫຍັງຄືຊິມາຂໍຢູ່ນຳຂ້ອຍ? ບັດເຮືອນເຈົ້າກັບເມຍເຈົ້າຫັ້ນເດ? ໂອ້ຍ ພໍ່ບໍ່ຢາກເວົ້າລູກເອີຍ ແມ່ແສງເຈົ້າຫັ້ນ ເພິ່ນບໍ່ໄດ້ດີຄືພວກເຈົ້າເວົ້າອີ່ຫຼີ. ເງິນຄຳກຳແກ້ວຂອງພໍ່ ເພິ່ນກໍລັກເອົາໄປຈົນເບິດ. ເຮືອນຊານບ້ານຊ່ອງ ເພິ່ນກໍຍົວະໃຫ້ພໍ່ເອົາໄປຈຳ. ໄດ້ເງິນແລ້ວເພິ່ນກໍໂຕນໜີ. ໄດ້ຍິນວ່າຕອນນີ້ເຂົາຈັບເຂົ້າຄຸກລະ ເພາະວ່າເພິ່ນໄປຕົ້ມຫຼາຍບ່ອນ. ແນ່ ບັດເງິນຄຳເຈົ້າເດ ພໍ່ບໍ່ໄດ້ຄືນບໍ່? ບໍ່ ບໍ່ໄດ້ລູກເອີຍ. ໄດ້ຍິນວ່າເພິ່ນເອົາໄປໃຊ້ກັບຜູ້ບ່າວເບິດ. ໃຊ້ເງິນເບິດແລ້ວຈຶ່ງຖືກຈັບ. ເອົ້າ ບັດເຮືອນເຮົາເດພໍ່? ເຮືອນກໍເສຍໂຕຍມາຍຶດເອົາແລ້ວເດ. ໄລ່ພໍ່ໜີນີ້ ຈັ່ງວ່າພໍ່ມາຂໍຢູ່ນຳເຈົ້ານີ້ ແລ້ວລູກຊິໃຫ້ພໍ່ຢູ່ນຳຢູ່ບໍ່? ເອີ ຢູ່ກໍຢູ່ ແຕ່ວ່າມັນຢາກຄັບແຄບແດ່ໃດ໋ ແນວເຮືອນເຊົ່າ. ເອີ ພໍ່ບໍ່ວ່າດອກ ກະແນມແຕ່ລູກໃຫ້ອະໄພພໍ່ ແລະໃຫ້ພໍ່ຢູ່ນຳ. ເອີ ຄັນເຈົ້າບໍ່ຕິວ່າຄັບແຄບ ກໍຢູ່ນຳຂ້ອຍນີ້ລະພໍ່ ຂ້ອຍຊິຫາລ້ຽງເຈົ້າເອງດອກ. ອັນວ່າແຕ່ທາດບັກພອງສີມັນຢູ່ໃສ ພາພໍ່ໄປເບິ່ງແດ່ຕິ ພໍ່ຢາກເຫັນທາດມັນ. ມື້ອື່ນຂ້ອຍຈັ່ງຊິພາເຈົ້າໄປ ມື້ນີ້ມັນຄ່ຳແລ້ວ. ໄປໆ ເຂົ້າໄປພັກຜ່ອນຢູ່ໃນ ແຕ່ມັນຢາກຄັບແຄບແດ່ລະພໍ່ເອີຍ. ເອີ ຄັບແຄບພໍ່ກໍບໍ່ວ່າດອກ ມັນຊິມີບ່ອນຊຸກຫົວນອນ.